ນີ້ຈະເປັນສວນໝາກວິກຂອງບ່າວຄອນນະພີ່ນ້ອງເນາະ ເຫັນບໍ່? ຄອນໄລ່ງົວ ເອົາງົວເຂົ້າຄອກກ່ອນພີ່ນ້ອງ ຮອດເວລາຮອດໂມງແລ້ວພີ່ນ້ອງເອີຍ. ເຮີ້ຍ ເຮີ້ຍ. ເຮີ້ຍ ເຮີ້ຍ. ຫົກອີ່ຫຼີພີ່ນ້ອງ. ຢູ່ໄໝ? ຢູ່ໄປເບິ່ງພີ່ນ້ອງ. ອ້າວ ທັກທາຍສະບາຍດີອີກເຊັ່ນເກົ່າເຊັ່ນເຄີຍນະພີ່ນ້ອງເນາະ. ມາພົບມາພໍ້ກັບຊ່ອງບ່າວຄອນ ທະວັນ ສັກກັນຍາອີກແລ້ວພີ່ນ້ອງ. ເຫັນບໍ່? ຢູ່ປ່າຢູ່ດົງພີ່ນ້ອງ ຢູ່ສວນແມ່ວິກ ລ້ຽງງົວພີ່ນ້ອງ ເພາະວ່າໄລ່ງົວເນາະພີ່ນ້ອງເນາະ. ຮອດເວລາເພິ່ນເຂົ້າຄອກແລ້ວພີ່ນ້ອງ. ເຫັນບໍ່? ຕາເວັນຕົກກໍປະມານ 5 ໂມງແລ້ວພີ່ນ້ອງ. ບ່າວຄອນຊິໄລ່ງົວພີ່ນ້ອງ. ເອົາ ເຮີ້ຍ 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 ຊິຂໍ ເຮີ້ຍ ຊິຂໍ ເຮີ້ຍ ເຮີ້ຍ ເຮີ້ຍ. ເຮີ້ຍລະ ເຮີ້ຍ ຊິຂໍ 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 ເຮີ້ຍ ເຮີ້ຍ. ຈູງມືໄປ ຈູງມືໄປ. ເຮີ້ຍລະ ເຮີ້ຍ. ເຮີ້ຍ ເຮີ້ຍ. ນີ້ຈະເປັນສວນໝາກວິກຂອງບ່າວຄອນນະພີ່ນ້ອງເນາະ. ເຫັນບໍ່? ຄອນໄລ່ງົວ ເອົາງົວເຂົ້າຄອກກ່ອນພີ່ນ້ອງ ຮອດເວລາຮອດໂມງແລ້ວພີ່ນ້ອງເອີຍ. ເຮີ້ຍ ເຮີ້ຍ. ເຮີ້ຍ ເຮີ້ຍ. ຫົກອີ່ຫຼີພີ່ນ້ອງ. ຢູ່ໄໝ? ຖືວ່າປິດຄລິບສ່ຳນີ້ພີ່ນ້ອງເນາະ. ເບິ່ງແລ້ວຢ່າລືມກົດໄລກົດແຊນະພີ່ນ້ອງ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປພີ່ນ້ອງ. ບາຍບາຍພີ່ນ້ອງ.